ໃນຕອນບ່າຍຂອງວັນທີ 3 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ອົງການ People in Need ປະຈຳລາວ ໄດ້ຮ່ວມກັນຈັດພິທີລົງນາມໃນສັນຍາການຮ່ວມມືວ່າດ້ວຍການນຳໃຊ້ລະບົບແຈ້ງເຕືອນໄພລ່ວງໜ້າສຳລັບທຸກຄົນໃນລາວ ຜ່ານທາງຂໍ້ຄວາມສັ້ນ ແລະ ຂໍ້ຄວາມສຽງ ພາຍໃຕ້ໂຄງການຜັນຂະຫຍາຍລະບົບເຄືອຂ່າຍຕາໜ່າງການແຈ້ງເຕືອນໄພລ່ວງໜ້າຢູ່ລາວ, ສ້າງຄວາມເຂັ້ມແຂງໃນການຮັບມືຕໍ່ໄພນ້ຳຖ້ວມໃນເຂດລຸ່ມແມ່ນ້ຳຂອງ. ຮ່ວມລົງນາມໃນສັນຍາໂດຍທ່ານ ອະລຸນນະເດດ ບານຈິດ ຮອງຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ແລະ ທ່ານ ໂທມັສ ດຸຍຣານາ ຫົວໜ້າແຜນງານຂອງອົງການ People in Need PIN ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ໃຫ້ກຽດເຂົ້າຮ່ວມເປັນສັກຂີພິຍານຂອງທ່ານ ພວງປະເສີດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ວິລະສັກ ຈຸນດາລາ ຫົວໜ້າກົມອຸຕຸນິຍົມ ແລະ ອຸທົກກະສາດ ກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ສຸພົນ ຈັນທະວີໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ, ທ່ານ ບີຍອນ ຊານ ຫົວໜ້າຝ່າຍການປ່ຽນແປງດິນຟ້າອາກາດ ແລະ ການຄຸ້ມຄອງຊັບພະຍາກອນທຳມະຊາດ ຈາກອົງການສະວິດເພື່ອການພັດທະນາ ແລະ ການຮ່ວມມືປະເທດສະວິດເຊີແລນ ແລະ ທ່ານ ກໍແມນ ຈູຣຽນ ຫົວໜ້າສະມາຄົມ GSMA ຂອງພາກພື້ນອາຊີປາຊີຟິກ ພ້ອມດ້ວຍພາກສ່ວນກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ຈຸດປະສົງຂອງການຮ່ວມມືໃນຄັ້ງນີ້ ແມ່ນໄດ້ເນັ້ນໃຫ້ເຫັນເຖິງຄວາມສຳຄັນຂອງການຮ່ວມມືທັງພາກລັດ, ອົງການຈັດຕັ້ງສາກົນ ແລະ ພາກເອກະຊົນ ໃນການສົ່ງເສີມຄວາມຮັບຮູ້ ແລະ ຄວາມພ້ອມໃນການຮັບມືໄພພິບັດໄດ້ທັນເວລາ ແລະ ການຂະຫຍາຍການເຜີຍແຜ່ຂໍ້ມູນເຕືອນໄພລ່ວງໜ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊ່ວຍໃຫ້ຊຸມຊົນທີ່ອາໄສຢູ່ລຸ່ມແມ່ນ້ຳມີການກະກຽມ ແລະ ປັບໂຕເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດ, ໂດຍສະເພາະແມ່ນບັນຫາອຸທົກກະໄພນ້ຳຖ້ວມທີ່ໄດ້ສົ່ງຜົນກະທົບໂດຍກົງຕໍ່ຊຸມຊົນ, ການດຳລົງຊີວິດ ແລະ ພື້ນຖານໂຄງລ່າງໃນຂອບເຂດທົ່ວປະເທດ, ໂດຍການສົ່ງສັນຍານແຈ້ງເຕືອນໄພໃຫ້ມີການກຽມພ້ອມໃນການຍົກຍ້າຍກ່ອນທີ່ໄພພິບັດຈະເກີດຂຶ້ນ ໂດຍຜ່ານນະວັດຕະກຳເຕັກໂນໂລຊີດິຈິຕອນທີ່ທັນສະໄໝ. ການພັດທະນາຂີດຄວາມສາມາດ ແລະ ການຮ່ວມມືກັບຫຼາຍພາກສ່ວນທີ່ກ່ຽວຂ້ອງ, ລວມທັງກົມອຸຕຸນິຍົມ ແລະ ອຸທົກກະສາດ ພາຍໃຕ້ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ການສະໜັບສະໜູນທຶນຈາກບັນດາຄູ່ຮ່ວມງານເພື່ອການພັດທະນາ SDC, GSMA ແລະ FCDO. ໂຄງການນີ້ຈະຊ່ວຍປະກອບສ່ວນໃນການຫຼຸດຜ່ອນການສູນເສຍຊີວິດ ແລະ ຊັບສິນທີ່ເກີດຂຶ້ນຈາກໄພນ້ຳຖ້ວມ. ດັ່ງນັ້ນ, ອົງການ People in Need PIN ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດລາວໂທລະຄົມມະຫາຊົນ ຈຶ່ງໄດ້ມີການຈັດຕັ້ງປະຕິບັດນຳໃຊ້ລະບົບແຈ້ງເຕືອນໄພລ່ວງໜ້າສຳລັບທຸກຄົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍຜ່ານຊ່ອງທາງຂໍ້ຄວາມສັ້ນ ແລະ ຂໍ້ຄວາມສຽງ, ເຊິ່ງຈະຊ່ວຍເພີ່ມຄວາມເຂັ້ມແຂງໃຫ້ແກ່ການກະຈາຍຂໍ້ມູນແຈ້ງເຕືອນໄພລະດັບຊາດ ໄປຍັງຊຸມຊົນທີ່ມີຄວາມສ່ຽງ, ມີຄວາມວ່ອງໄວ, ເຊື່ອຖືໄດ້ ແລະ ເຂົ້າເຖິງໄດ້ງ່າຍຂຶ້ນ. ການຮ່ວມມືໃນຄັ້ງນີ້ຈຶ່ງເປັນຂີດໝາຍອັນສຳຄັນໃນການຂະຫຍາຍລະບົບແຈ້ງເຕືອນໄພລ່ວງໜ້າ ທີ່ນອນຢູ່ໃນບັນດາພື້ນທີ່ເກົ້າແຂວງ, ລວມມີ 33 ຕົວເມືອງເປົ້າໝາຍທີ່ມີຄວາມສ່ຽງສູງ.